ສະບາຍດີພີ່ນ້ອງ, ຕອນນີ້ໄດ້ມາຫາຈານບົວເງິນເພິ່ນພີ່ນ້ອງ. ດົນແລ້ວພີ່ນ້ອງທີ່ບໍ່ໄດ້ໄປກັບເພິ່ນພີ່ນ້ອງ, ບໍ່ໄດ້ເດີນທາງໄປນຳກັນພີ່ນ້ອງ. ມື້ນີ້ກໍຊິໄດ້ມາຫາເພິ່ນ ແລ້ວກໍຊິໄດ້ໄປນຳເພິ່ນພີ່ນ້ອງເອີຍ. ໃຫ້ເພິ່ນພາໄປເລາະໄປທ່ຽວກ່ອນຈັກມື້ໜຶ່ງພີ່ນ້ອງເອີຍ. ພາໄປຫາຜູ້ສາວນ້ອຍ. ຫຼັງຈາກຫ່າງຫາຍກັນດົນເຕີບ ຊິພາໄປຢອກຜູ້ສາວນ້ອຍ. ໄດ້ຫຼາຍເດືອນແລ້ວເນາະ. ຫຼາຍເດືອນແລ້ວບໍ່ໄດ້ຮ່ວມງານ ຕັ້ງແຕ່ເລີ່ມເອົາລູກເອົາເມຍ ຍັງບໍ່ທັນໄດ້ໄປນຳກັນຈັກເທື່ອ. ເກືອບເຂົ້າປີ ເກືອບແລ້ວເນາະ. ໂອ້ຍ ມັນຊິເຂົ້າແລ້ວເດ້. ຕອນນີ້ກໍໄປຫາເພິ່ນຢູ່ເຮືອນພີ່ນ້ອງ, ກໍຊິໄດ້ໄປນຳເພິ່ນແຫຼະ, ບໍ່ຮູ້ວ່າໄປທາງໃດ ກໍມາລຸ້ນເບິ່ງພີ່ນ້ອງເອີຍ ມື້ນີ້. ໃຫ້ເພິ່ນພາໄປແດ່ ເພາະວ່ານ້ອຍບ່າວລາວໃຕ້ສ່ວນຫຼາຍກະເຮັດຄລິບຜູ້ດຽວ ແລະ ຢູ່ຜູ້ດຽວພີ່ນ້ອງເອີຍ, ບໍ່ໄດ້ໄປໃສ ບໍ່ໄດ້ໄປຫຼິ້ນໄປທ່ຽວ ກະມີແຕ່ເຮັດຄລິບຢູ່ເຮືອນຢູ່ຊານ ແລະ ປະການທຳມາຫາກິນ ແລະ ການດຳລົງຊີວິດຂອງເຈົ້າຂອງພີ່ນ້ອງ. ມື້ນີ້ກະຊິໄດ້ອອກເບິ່ງໂລກພາຍນອກແດ່ຈັກໜ້ອຍພີ່ນ້ອງເອີຍ. ກະບໍ່ຮູ້ວ່າຊິເປັນໄປໄດ້ພີ່ນ້ອງເອີຍ, ກະຍາດເວລົງເວລາທ່ານຜູ້ຊົມເອີຍ, ໄດ້ອອກເລາະອອກທ່ຽວຈັກມື້ຈັກວັນກ່ອນພີ່ນ້ອງເອີຍ. ເພາະມັນຊິຈະເລີນຫູຈະເລີນຕາແດ່ເນາະ. ແມ່ນ ເປີດຫູເປີດຕາ. ຄືແຕ່ກ່ອນນີ້ກະ ໂອ້ ຢາກໄປທາງໃດກໍຄືວ່າສະດວກສະບາຍ, ດຽວນີ້ກະສ່ຳຊິໄດ້ອອກມາພີ່ນ້ອງເອີຍ, ກໍບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ, ກະຍາດເວລາ ເວລົງເວລາໄປ. ລອງເບິ່ງຈັກມື້ພີ່ນ້ອງເອີຍ. ກຽມແລ້ວບໍ່ວັນນີ້? ຊິລອງກຽມແຫຼະເຮີ້ຍ, ໃສ່ໝວກວ່າມັນຄືບໍ່? ໄປ ໄປ. ງ່າຍບໍ່? ໄປ ຕອນນີ້ກໍຊິໄດ້ກຽມອອກໄປ. ພີ່ນ້ອງ ຕອນນີ້ກໍມຸ່ງໜ້າໄປສູ່ເມືອງໂຂງແລ້ວ. ດລົດແດ່. ມີບ່ອນຈອດລົດ. ເຮັດໄດ ຝາກລົດບ່ອນນີ້ບໍ່? ຝາກລົດບ່ອນນີ້ບໍ່? ຮະ? ຝາກເລີຍແລ້ວ ຄັນວ່າມີບ່ອນດຽວ. ສະບາຍດີເດີຜູ້ສາວ. ພີ່ນ້ອງ ຕອນນີ້ຊິໄດ້ເຂົ້າໄປຝາກລົດໜ້ອຍ. ພີ່ນ້ອງ ຕອນນີ້ຮອດສະຖານທີ່ບ່ອນຝາກລົດພີ່ນ້ອງ ຄ່າຝາກ 30,000 ກີບພີ່ນ້ອງ. ໄປຍິງກະຕ່າຍກ່ອນໄປ ໄປ ໄປ. ໂທ້ ງານແລກພີ່ນ້ອງ ໄດ້ມາທ່ຽວ. ຕອນນີ້ກຳລັງຂຶ້ນປະຈຳທີ່ ຫົກຄົນເນາະ ບໍ່ຫຼາຍເນາະ ລອງໃຫ້ຊື່ພີ່ນ້ອງ. ແຕ່ວ່າປັດຈຸບັນເຫຼືອທັງສາມເຫຼັ້ມເນາະ ກຳລັງເຮັດໜ້ານ້ຳ ຂຶ້ນໄປຫາຈຸດປ່ອຍ. ມີແຕ່ເຫຼັ້ມໜຶ່ງຫົກຄົນ ຫົກຄົນພີ່ນ້ອງ ເຂົາເຈົ້າໄດ້ແຂ່ງ. ຖືວ່າຢູ່ໃນຄູ່ທີຫ້າ ພາບບັນຍາກາດພີ່ນ້ອງ ການເບິ່ງການຊົມງານຊ່ວງເຮືອຢູ່ເຂດບ້ານວົງສົມພັນພີ່ນ້ອງ ເມືອງໂພງ ແຂວງອັດຕະປື ທ່ານຜູ້ຊົມ. ປີ້ງເປັດສະເພາະເງິນ ພົບກັບທີມງານໂຕໂຕ້ ເຮືອທີມງານໂຕໂຕ້ຢູ່ຟາກຝັ່ງວົງສຳພັນ ປີ້ງເປັດສະເພາະເງິນຢູ່ຟາກຝັ່ງວັງຍາງ. ມາລຸ້ນເບິ່ງພີ່ນ້ອງ ຕອນເຂົາຈະແຂ່ງພີ່ນ້ອງ. ກໍຖືວ່າຄູ່ທີຫົກຢູ່ໃນຮອບທີສອງ ຖືວ່າເຮືອປີ້ງເປັດສະເພາະເງິນ ພົບກັບເຮືອທີມງານໂຕໂຕ້ເນາະ ຢູ່ ເຮືອທີມງານໂຕໂຕ້ຢູ່ຟາກຝັ່ງວົງສຳພັນ ເຮືອປີ້ງເປັດສະເພາະເງິນຢູ່ຟາກຝັ່ງວັງຍາງ. ຕໍ່ໄປອີກ ຄືວ່າຫຼັງຈາກເຮືອລົງມາແລ້ວແມ່ນ ປກສ ເມືອງ ປກສ ເມືອງ ພົບກັບເຮືອບ້ານພູໂຮມ ປກສ ເມືອງຢູ່ຟາກຝັ່ງວົງສຳພັນ ບ້ານພູໂຮມຢູ່ຟາກຝັ່ງວັງຍາງ. ບ້ານວັງແຄນເນາະ ເຮືອຕໍ່ໄປເປັນເຮືອບ້ານວັງແຄນ ພົບກັບເຮືອອ້າຍສົມຈິດສຸກ ລຳ 31 ປັດຈຸບັນຖືວ່າ ພີ່ນ້ອງ ກໍຖືວ່າຜ່ານໄປແລ້ວລຳໜຶ່ງ ຄູ່ໜຶ່ງ ທ່ານຜູ້ຊົມເອີຍ. ພີ່ນ້ອງ ອັນນີ້ຈະເປັນຄູ່ທີສອງອີກ ທ່ານຜູ້ຊົມ ນີ້. ເຮືອປີ້ງເປັດສຳເພົາເງິນຢູ່ປາກພັງວັງຍາງ ເຮືອທີມງານໂອໂຕ້ຢູ່ປາກພັງວົງສຳພັນ. ປັດຈຸບັນກຳມະການຍັງເຊັກຄວາມພ້ອມຢູ່ ລໍຖ້າປ່ອຍ. ອອກໄປແລ້ວ ອອກໄປແລ້ວ ເຮືອປີ້ງເປັດສຳເພົາເງິນ ພົບກັບເຮືອທີມງານໂອໂຕ້ ເຮືອໂອໂຕ້ຍັງມີສຸດສີກັນມາຢູ່ ຍັງບໍ່ທັນຮູ້ວ່າເຮືອຈະວ່າທາງໃດ ລະຫວ່າງເຮືອປີ້ງເປັດສຳເພົາເງິນກັບເຮືອທີມງານໂອໂຕ້ ຍັງຄົງມີສຸດສີກັນ ເອົາລະເວີຍ ເຮືອວົງສຳພັນ ປີ້ງເປັດສຳເພົາເງິນ ທີມງານໂອໂຕ້ ຢູ່ປາກພັງວົງສຳພັນ ຍັງບໍ່ທັນຮູ້ວ່າຈະເອົາຊະນະໃຜ. ມີແຕ່ຟາກເບື້ອງວົງສຳພັນຊະນະ ພີ່ນ້ອງເອີຍ. ຜ່ານໄປສອງຄູ່ ພີ່ນ້ອງເອີຍ ກໍຖືວ່າມີແຕ່ຟາກເບື້ອງເຂດບ້ານວົງສຳພັນ ພີ່ນ້ອງເອີຍ ຊະນະ ພີ່ນ້ອງເອີຍ. ຢູ່ປາກພັງວົງສຳພັນ ເຮືອບ້ານ ລະຫວ່າງເຮືອປາກພັງວົງເມືອງ ຢູ່ປາກພັງວົງສຳພັນ ເຮືອບ້ານໂຮງ ຢູ່ປາກພັງວົງເມືອງ ຕ່າງຝ່າຍຕ່າງຜູ້ທີ່ສຸດສີກັນອອກມາຢູ່ ຍັງບໍ່ຮູ້ວ່າເຮືອປາກພັງເມືອງເຈົ້າເປັນເຮືອປາກພັງໃດ ເພາະວ່າຕ່າງຝ່າຍຕ່າງກໍມີນັກກິລາທີ່ມືດີ ຍັງຢືນຢັນບໍ່ໄດ້ວ່າ ບໍ່ທັນບອກໄດ້ວ່າ ຍັງຖາມວ່າໄດ້ຢູ່ ວ່າເຮືອມັນລົງ ຕາມໄປ ຕາມໄປ ໄດ້ ໄດ້ເນາະ ມາທ່ຽວໄປເຮືອສຽງ ເຮັດໃຫ້ເຮືອລາງວັນ ປາກພັງວົງສຳພັນນຳໄປກ່ອນ ເດີ ເຮືອ ປກສ ເຂົ້າເສັ້ນໄຊ. ຕົກນ້ຳເລີຍພີ່ນ້ອງ ເພາະວ່າຟາກເບື້ອງນັ້ນມັນຈຶ່ງອັນນັ້ນໂຄ້ງເນາະ ເບື້ອງນີ້ເນາະ ມັນໄປຍາກຕິ ເບື້ອງນັ້ນມັນອັນນັ້ນຢ່າງດຽວ.